ໂອ້ຍ ຄືຂາວແທ້. ມານີ້ ເຮືອນນ້ອງຫຼ້າເພິ່ນໄວອີ່ຫຼີ. ຄືວ່າເພິ່ນເຮັດຫຼາຍຄົນໄດ໋ພີ່ນ້ອງ ຫ້າຫົກຄົນພຸ້ນເດ້. ໂອ້ ດິນກະຊິເຈື່ອນເນາະ ກະອັນຕະລາຍຢູ່. ບໍ່ ນ້ຳຝົນບໍ່ນີ້ນະ? ໂອ້ຍ ປາ ເກືອບເພິ່ນຫງາຍທ້ອງປາງາງ. ດີ ມີຕະປູບໍ່? ຕະປູ ນ້ຳອັ່ງເນາະເຮີ້ຍເນາະ. ນ້ຳຖ້ວມ ຮະ ພຸ້ນ. ໂອ້ ມັນຄືອ່າງແນວນີ້ເນາະເຮີ້ຍເນາະ. ມັນລົງມາຈັ່ງຊີ້ເດ້. ເຫັນບໍ່ພີ່ນ້ອງເອີຍ ຕາຝົນລິນ ທາງພຸ້ນເນາະ ຊິແຮງເນາະ ເຫັນບໍ່? ມັນຈັບເລີຍເດ້. ມັນລົງມາຈັ່ງຊີ້ເດ້ ເບິ່ງດູທ້ອງນ້ຳ. ລົງມາໂຕນກັບ ເວົ້າງ່າຍຄືໜອງເລີຍນະ. ຈັກໜ່ອຍຊິໄດ້ໄປຢູ່ໃນ ແປ້ນຕົວນີ້ເນາະ ຂຶ້ນ ແປ້ນຕົວນັ້ນລົງ. ໃສ່ມາເດີ ໃສ່ນະ ມາພີ້ກ່ອນ ມາພີ້ກ່ອນ. ມາແຕ່ຫາຫຍັງ? ໂອ້ຍ ອຸ້ຍ ຄືຂາວແທ້. ໄປແຕ່ດົນແລ້ວບໍ່? ໄປແຕ່ວ່າເຂົາ ແຕ່ໝົດເຂົາຫາແລ້ວ. ໝົດເຂົາຫາ ເບິດເຂົາຫານີ້ຄືເຂົາເຈົ້າຫາກ່ອນເບິດແລ້ວ. ໂດຍ ເວົ້າກັບກັນ ຕອນນັ້ນບໍ່ມີຈັກໜ່ວຍ. ບໍ່ ເມື່ອວານນີ້ຄືເຂົາຫາ ໄປສາມຄົນນີ້. ໂດຍ ໂອ້ ສະບາຍດີ. ສະພາບ ອໍ ດີໆ ສະບາຍດີ ສະບາຍດີ ດຸໝັ່ນດີ. ຫາມາແກງບໍ່ນາງ? ແກງເລີຍບໍ່? ໃຫ້ແມ່ຈະກິນແກງ. ໃຫ້ແມ່ ຊຸມເຈົ້າຄືບໍ່ແກງ? ແມ່ຈະກິນແກງແຊບກວ່າ ແລ້ວແມ່ແກງ. ບໍ່? ໂດຍ ແກງໜໍ່ໄມ້ບໍ່ເປັນນະນີ້. ແມ່ຂ້ອຍອາສາແກງຢູ່ແລ້ວ. ບໍ່? ໂດຍ ແມ່ວ່າຊິແກງໃຫ້. ແກງ ຄັນສາມຄົນນີ້ແກງບໍ່ເປັນກະກິນ. ມີແຕ່ຜູ້ງາມໆ ດຽວນີ້ເນາະ. ເຂົ້າກ້ອງອ້າຍແຮງງາມເວີຍ ແຮງຂາວເວີຍ. ນ້ອງຫຼ້າເພິ່ນ ອໍລ່າຂຶ້ນ ອໍລ່າຂຶ້ນ. ເອົາເດີ ຈອງໄວ້ເດີຜູ້ໜຶ່ງ ຄືເວົ້າກັນຫັ້ນແລ້ວ ເປັນນ້ອງໃພ້ ເມືອຢູ່ນຳແດ່ ຜູ້ໜຶ່ງໄປ ໃຜກໍໄດ້ໄປ ເອົາຜູ້ຄ່າດອງຖືກໆ ເດີ ຄ່າດອງແພງບໍ່ເອົາ. ຄ່າດອງເທົ່າໃດ? 5 ລ້ານ. ນີ້ບໍ່ໄດ້ 10 ພັນ ຂ້ອຍຄິດວ່າພັນ ແຕ່ວ່າເວົ້ານະ. ບໍ່ 10 ພັນມັນໂພດ ມັນດູຖູກກັນໂພດ ເອົາ 5 ລ້ານພໍ. ປ້າ 5 ລ້ານ ພໍດີແລ້ວນະ ບ່າວຊື້ອັນນີ້ມາກິນຢູ່ ນີ້ໆໆ ແລ້ວບ່າວຊື້ນ້ຳເຢັນມາຢູ່ ພໍດີແລ້ວ ຊຸມເຈົ້າມາຮ້ອນໆ ຫະ ອັນນີ້ນະ ຫິ້ວເອົາ ດຽວ ບໍ່ຫິ້ວຫຼອກ ບໍ່ເປັນຫຍັງ ນີ້ໆໆ ນີ້ເປັບຊີນີ້ ຫິ້ວເອົາ ບໍ່ຊິເປັນຫຍັງ ມັນຄາອັນນີ້ຢູ່ ຫິ້ວເອົາ. ວ່າເລັບຂ້ອຍມີແຕ່ຊາຍ. ຫິ້ວຫຼອດເວີຍ ມືດຳຊະບໍ. ໄປສູ່ຊ່າງເພິ່ນກິນ ແບ່ງກິນນຳກັນຫັ້ນລະ ໄປ. ໄປ ຊິແກງດຽວນີ້ເລີຍບໍ່? ຢາກກິນນຳເດ້. ຮະ ໂອ້ຍ ບໍ່ເປັນຕາຢາກແທ້. ແກງບໍ່ແຊບ. ນີ້ ເອົາໄປ ເອົາໄປ ດຽວຊິໄປເຊີນໆ ເບິ່ງເຮືອນເຈົ້າໜ້ອຍໜຶ່ງກ່ອນ. ມາເຊີນໆ ເບິ່ງເຮືອນນ້ອງຫຼ້າເພິ່ນກ່ອນ. ໂອ້ຍ ພີ່ນ້ອງເອີຍ ເພິ່ນເຂົ້າຝາ ເລີ່ມເຂົ້າທາງຫ້ອງ ໂອ້ຍ ກັ້ນຫ້ອງນ້ອງເພິ່ນແລ້ວ ກັ້ນຮຽບຮ້ອຍແລ້ວ ພີ່ນ້ອງເອີຍ. ບໍລີມາວານນີ້ເພິ່ນຫາກະໃສ່ໂຕນີ້ເນາະ ພັດມາມື້ນີ້ພັດໃສ່ບໍ່ລະ ຊິແລ້ວແຫຼະ. ໄວວາອີ່ຫຼີເນາະ. ອໍ ຝົນຕົກພ້ອມບໍ່ນີ້ ພີ່ນ້ອງເອີຍ. ນີ້ນ້ຳອັ່ງເລີຍ. ເຮືອນນ້ອງຫຼ້າເພິ່ນ ບໍ່ໄດ້. ໂອເຄ ພີ້ ຝັ່ງນີ້ກໍ ໂອ້ຍ ເບິ່ງ ລົງມາເບິ່ງທາງລຸ່ມກ່ອນ ມາເບິ່ງທາງເຮືອນນ້ອງດອກແຄ. ນີ້ຊິປະມານນີ້ ເຮືອນນ້ອງຫຼ້າເພິ່ນໄວອີ່ຫຼີ. ຄືວ່າເພິ່ນເຮັດຫຼາຍຄົນໄດ໋ພີ່ນ້ອງ ຫ້າຫົກຄົນພຸ້ນເດ້. ໂອ້ ທາງຫຼັງກໍຊິແລ້ວແລ້ວ. ໂອ້ ຊ່າງລາວເບິ່ງ ມື້ອື່ນກໍບໍ່ໜ້າເກີນມື້ອື່ນ ເບົາລີເບິ່ງນີ້ ບໍ່ໜ້າເກີນມື້ອື່ນກໍໜ້າຈະປິດຈອບແລ້ວ ເຮືອນນ້ອງຈະດີເຮົາ ສະເພາະຝາເດ້ພີ່ນ້ອງເອີຍ ສະເພາະຝາໄມ້ເຊີລ່ານີ້ເນາະ ເພາະວ່າເພິ່ນເຮັດໄວແຮງ ແລ້ວກໍສີມືກໍຄ່ອນຂ້າງລະອຽດລະອໍພໍສົມຄວນຢູ່ເນາະພີ່ນ້ອງເນາະ. ໂອ້ ຄັກໆໆໆ ສີມັນກໍຄ່ອນຂ້າງງາມຢູ່ໄດ໋ ເອົາເລື່ອງຢູ່ ເບົາລີເບິ່ງນີ້ ແຕ່ວ່າເສຍແຕ່ວ່ານີ້ ພີ່ນ້ອງເຫັນບໍ່ ຝົນຕົກແລ້ວມັນຊິ ນ້ຳຊິຖະໄຫຼທະລັກ ເຫັນບໍ່ ດິນກໍຊິເຈື່ອນເນາະ ກໍອັນຕະລາຍຢູ່. ແຕ່ວ່າງາມໆໆ ໄດ້ເລື່ອງຢູ່. ກໍຖ້າແລ້ວ ເອົາມາແບ່ງໃຫ້ຊ່າງເພິ່ນໄດ້ນາງ ນ້ຳຫາ ເອົາມາຂວດໜຶ່ງ ເອົາມາໃຫ້ຊ່າງເພິ່ນແດ່. ສະບາຍດີເດີລຸງເດີ. ຝົນຕົກບໍ່? ນ້ຳຝົນບໍ່ນີ້? ໂອ້ຍ ປາ ເກືອບເພິ່ນຫງາຍທ້ອງປາງາງ. ດີ ມີຕະປູບໍ່? ຕະປູພໍແຮງລະ. ໂອ້ຍ ໂອ້ຍ ຕະປູກັບພາດນີ້ກັບ ສຽບກົ້ນຫັ້ນພໍແຮງເຈົ້າ. ແມ່ນເດີນີ້ ແມ່ນຫຍັງນີ້? ໂອ້ ນ້ຳມັນບົກແລ້ວນີ້. ນ້ຳອັ່ງເນາະເຮີ້ຍເນາະ. ອັນນັ້ນແລ້ວແນ່ວ່ານີ້. ນ້ຳຖ້ວມ ຮະ ຊື້ມາຝາກ ຊື້ມາຝາກ ກິນ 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 ນ້ຳແຂງຊຸມເຈົ້າເດ້ ກໍໄປແບ່ງເອົາ ໄປແບ່ງເອົາ. ອຸ່ນ ໂອ້ ມັນຄືອ່າງແນວນີ້ເນາະເຮີ້ຍເນາະ. ມັນລົງມາຈັ່ງຊີ້ເດ້. ແຕ່ວ່າເຮົາກໍຕ້ອງເຮັດໃຫ້ມັນໄຫຼລົງພຸ້ນແລ້ວບາດນີ້. ຊິເວລາເພິ່ນເທພື້ນເຄຍຫຍັງຮຽບຮ້ອຍແລ້ວ. ແມ່ນໆໆ ໂອ້ ບໍ່ໄດ້ແບບນີ້. ແລ້ວກໍບອກມັນຕໍ່ ແລ້ວກໍໃຫ້ເພິ່ນເອົາປູນໄປເທໃສ່ແດ່ ກໍມັນເຫຼືອມັນຫຍັງ ແລ້ວກໍເອົາ ນ້ຳຊໍພ້ອມໄດ້ນີ້ເນາະ ເບິ່ງນີ້ເນາະ. ຈະດີເອີຍ ນີ້ ເຫັນບໍ່ພີ່ນ້ອງເອີຍ ຖ້າຝົນລິນ ທາງພຸ້ນເນາະ ຊິແຮງເນາະ ເຫັນບໍ່? ມັນຈັບເລີຍເດ້. ມັນລົງມາຊິເດ້ ເບິ່ງດູ ໂຄງສ້າງ ລົງມາໂຕນກັບ ເວົ້າງ່າຍຄືໜອງເລີຍນະ. ຈັກໜ່ອຍຊິໄດ້ໄປຢູ່ໃນຄອງພຸ້ນແຫຼະ ເຮືອນເຈົ້າຈັກໜ່ອຍຫຼ້າເອີຍ. ມັນໝິ່ນໂພດພີ່ນ້ອງເອີຍເນາະ. ວ່າປືນໃຫ້ຊ່າງເພິ່ນວ່າ ອັນກະສອບເລີຍ ສັບໝິ່ນໆນີ້ເດີ ຊິໄວ້ໃສ່ຂີ້ດິນເປັນປ້າໃສ່ຫັ້ນນະເນາະ ເປັນສອບໃສ່. ໄວອີ່ຫຼີເນາະ ອັນນີ້ກໍໄດ້ເນາະ ຍັງເຫຼືອໜ້ອຍດຽວ ຊິຂຶ້ນຮອດພີ້ແຫຼະ. ກໍຖືວ່າໂອເຄນະ ຊິໄມ້ຫຼາຍ. ເມືອປ້າເດີ. ເອົ້າ ເມືອແລ້ວ. ໂອ້ ຂ້ອຍຊິເມືອຖ່າຍນ້ອງປັອບເລີຍ. ແກງໜໍ່ໄມ້ນຳກັນກ່ອນກວ່າ. ຮະ? ນ້ອງເພິ່ນເອົາໜໍ່ໄມ້ມາແກງ. ໂອ້ ໜໍ່ໄມ້ເພື່ອຊິໄດ້ແກງພຸ້ນ 8 ໂມງເຈົ້າຊິໄດ້ກິນຫຼືບໍ່? ວ່າແລ້ວ ກູນີ້ ວ້າ ໂຕເຈົ້າລອຍນີ້ ເກືອບເດີເຈົ້າ. ເຕັ້ນຕຸບໆໆຢູ່. ເຂົ້ານີ້ເລີຍໄດ້ກິນນີ້. ຈະຂ້າມໜ້ານ້ອງປັອບໄວ້ກ່ອນ. ໂອເຄ ໂອເຄ ລຸງ ດຽວຕາມໄປ. ເຈົ້າ ເຈົ້າ ເຈົ້າ. ນ້ຳທະລັກເຂົ້າເຮືອນນ້ອງໃຈດີ ພີ່ນ້ອງ ພາຍຸກະໜ່ຳຫວັ່ນໄຫວ. ໄປເລີຍ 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 ອາບນ້ຳ. ຮະ ໂອເຄ ໂອເຄ ໂອເຄ. ຊິໄດ້ກິນນຳຢູ່ບໍ່? ສະບາຍດີເອື້ອຍ ໃຫ້ກິນ ກິນ. ເຈົ້າບໍ່ຊິແກງໜໍ່ໄມ້ນະ? ບໍ່ ເຈົ້າຊິອຸ່ນເຂົ້າ. ອຸ່ນເຂົ້າ. ໄດ້ ບັກຫຳກໍໄດ້ເນາະ ຢູ່ນຳແມ່ ພໍເລາະຢູ່. ພໍດີແລ້ວ ອັນນີ້ກໍໄວ້ເຮັດເຮືອນຄົວບໍ່ແຫຼະ ບັດເຮືອນເຈົ້າແລ້ວ ປະໄວ້ເຮັດເຮືອນຄົວເລີຍ. ຢູ່ເຮືອນໃໝ່ເຮົາກໍໄດ້. ເອົາ ຕາມສະບາຍໂລດ ຕາມສະບາຍໂລດ. ບໍ່ລະ ພີ່ ຂຶ້ນມານັ່ງພີ້. ໃຊ້ຄືບໍ່ ໃຊ້ລຽງລາງຢູ່ແທ້ນະ ຄືບໍ່ເອົາມາກິນນ້ຳເຢັນເຈົ້າ? ໃຫ້ບໍ່? ໜາ ຫາໄກບໍ່ໜໍ່ໄມ້ນະ? ຫາໃກ້ໆນີ້ ມັນກໍດີ ມັນກໍຍັງໄດ້ຫຼາຍຢູ່ເດ້. ບໍ່ມີແນວກິນບໍ່ລູກ? ຮະ ເອົາ ກະບາບກະບອກ. ບໍ່ມີແນວກິນ ບໍ່ມີແນວກິນ ກໍເລີຍໄປຫາໜໍ່ໄມ້ບັດນີ້. ໂອ້ຍ ມຸດຫຼາຍແທ້ເຮີ້ຍ. ເຮີ້ຍ ລະ ເອົາລະ ຢູ່ໃສກໍມີແຕ່ມົດອັນນີ້. ເອົາ ບໍ່ຄ່ອຍ ໄປ ໄປເຮືອນເຈົ້າຜູ້ ຂຶ້ນເຮືອນເຈົ້າຜູ້ໄປ. ເອີ ບໍ່ໄດ້ ແວະເບິ່ງເຮືອນນ້ອງຫຼ້າເພິ່ນ ພີ່ນ້ອງເອີຍ. ວ່າຫຍັງເກາະ? ຄວາມໝາຍວ່າ ເອີ ອັນນີ້ເຮືອນເກົ່າ ພີ່ນ້ອງ ເຮືອນເກົ່ານ້ອງຫຼ້າເພິ່ນ ກະຖືວ່າ ຊິເຊໆແດ່ຈັກໜ້ອຍລະ ແຕ່ວ່າກໍພໍດີລະ ເຮືອນຕົວນີ້ແລ້ວ ເຮົາກໍຄັນວ່າເພິ່ນບໍ່ມີແນວເຮັດ ກໍແມ່ນປະໄວ້ໃຫ້ນ້ອງເພິ່ນເຮັດເຮືອນຄົວເລີຍນະ ໄວ້ໜຶ້ງເຂົ້າ ເຮັດຢາກເຮັດກິນ. ກິນດິບເລີຍບໍ່ລູກ? ຫິວປານນັ້ນບໍ່? ໂອ້ຍ ກໍວ່າ ເອີ ຫິວແທ້ຫິວວ່າ. ແລ້ວບ່າວກໍໄປແວະຊື້ ອັນ ບໍ່ແມ່ນໄປແວະຊື້ ລະໄປຫານ້ອງໄຊ ລະແວະເອົາອັນນັ້ນມາ. ກິນບໍ່ຂະໜົມ? ກິນຂະໜົມຖ້າກ່ອນບໍ່? ກິນ ກິນ. ເອີ ຊິເອົາມາຖ້າເດີ ຊິເອົາມາໃຫ້ເດີ ນັ່ງຖ້າເດີ. ໄປໃສລະສອງສາວ? ເອົາ ກິນກ່ອນ ລອງທ້ອງກ່ອນ. ເອົາ ເອົາ ມາເຈາະ ໃຈ ຂອບໃຈ. ເອີ ຫິວ ເອົາໃຫ້ນ້ອງແດ່ ໃຫ້ນ້ອງນຳແດ່ອັນໜຶ່ງ. ເອີ ປຶບ ອັນນີ້ເລີຍ ເອີ. ກິນ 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 ກິນກ່ອນ. ເຈາະ ອ່ະ ນ້ອງກະດາດນະ. ຫິວແທ້ຫິວວ່າ. ພີ່ນ້ອງ ໄປຫາໜໍ່ໄມ້ມາ. ໄປຫາໜໍ່ໄມ້ກໍໃສ່ຮອດຖົງເທົ້າ. ກັນດິນເຂົ້າບໍ່? ກິນ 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 ລູກເອີຍ ໃຈ. ນ້ອງນ້ອຍເພິ່ນ ມື້ຕອນແລກນີ້ເຈົ້າກໍນອນຢູ່ນີ້ຕິນະ? ບ່າວລີເຄີຍຂຶ້ນມາເທື່ອສອງສາມເທື່ອນີ້ບໍ່ ເຮືອນນ້ອງເພິ່ນ ຕັ້ງແຕ່ຝາກະຈາດຍັງບໍ່ທັນແອ້ມໃໝ່ ຕັ້ງແຕ່ເຮືອນຍັງບໍ່ທັນໄດ້ມີການຊ່ວຍເຫຼືອ ແຕ່ວ່າສຳພາດແລກໆອີ່ຫຼີນີ້ຢູ່ຝັ່ງພຸ້ນ ຝັ່ງເຮືອນແມ່ເຖົ້າເພິ່ນພຸ້ນ ກະຖືວ່າມາຮອບນີ້ກໍແມ່ນເພິ່ນຊິໄດ້ເຮືອນໃໝ່ລະ ຊິແລ້ວລະ ພີ່ນ້ອງເອີຍເນາະ ກໍຖືວ່າໄວພໍສົມຄວນ. ທາງທີມຊ່າງເຮົາເຮັດກໍຈັກໜ້ອຍຊິຂຶ້ນໄປເບິ່ງວ່າເພິ່ນເຮັດງານກັນປະມານໃດ ຕຶມທຳ ຕຶມທຳ. ທັງນີ້ທັງນັ້ນກໍອີ່ຫຼ້າກິນກ່ອນ ຫິວແຮງວ່າຊັ້ນ. ສອງສາວໄປລະ ຄືຊິໄປຫາກິນ ຄືຊິໄປຫາອາບນ້ຳ ບໍ່ແມ່ນໄປຫາກິນນະ ໄປຫາອາບນ້ຳລະ. ທີມງານໃຜມີ ມາຈັກຄົນແທ້ລູກມື້ນີ້? ເພິ່ນມີຄົນມາຫາຢູ່ບໍ່? ມາຫຼາຍຄົນຢູ່ບໍ່? ຫຼາຍຄົນຢູ່. ແຕ່ວ່າເພິ່ນໄປແລ້ວຕິ? ໂດຍ. ເອີ ເຂົ້າໄປລູກ ເຂົ້າໄປນຳເອື້ອຍບໍ່? ເຂົ້າ. ກິນ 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 ກິນ. ນ້ຳບໍ່ທະລັກເຂົ້າເຕັມເບິດຕາລ່າງເຮືອນນ້ອງຫຼ້າເພິ່ນ ກໍຖືວ່າມີຄວາມສ່ຽງຫຼາຍຢ່າງຢູ່ ມັນໝິ່ນ ທີ່ເຮືອນນ້ອງໃຈດີ ມັນຫຼາຍຢ່າງ ມັນໝິ່ນຕໍ່ຄອງ ເພາະຖ້າວ່າກັນເປື້ອນ ກັນອັນນັ້ນບໍ່ດີນີ້ ແມ່ນກໍອັນຕະລາຍພໍສົມຄວນຢູ່. ກະບະກະເບາະ. ເຂົ້ານ້ຳຊ້ຳປາເຈົ້າຍັງຢູ່ບໍ່ລະ? ເຂົ້າສານນະ ຍັງສ່ຳນັ້ນບໍ່? ຍັງຢູ່. ຍັງສ່ຳນັ້ນບໍ່ ຫຼືມີອີກ? ເຈົ້າກິນກັບແມ່ເຈົ້າກັບນ້ອງເຈົ້ານີ້ບໍ່ ຫຼືວ່າໄປກິນໂຮມນຳແມ່ເຖົ້າ? ບາງເທື່ອກິນຢູ່ນີ້ ບາງເທື່ອກິນຢູ່ກັບແມ່ເຖົ້າ. ເບິ່ງໝາຫຼາຍໄກນະເດີ. ເອີ ໄກໄປຍັງມືລະ. ກິນ ກິນ ນ້ອງຕົກ ຕົກໄປ. ຝົນຕົກບໍ່ຄືນນີ້ຢູ່ພີ້? ຝົນຕົກ. ມັນບໍ່ປຽກເບິດບໍ່ອັນນີ້ ເຮືອນເຈົ້ານີ້? ຝົນຕົກແຮງແທ້ເດ້ມື້ຄືນນີ້ພີ່ນ້ອງເອີຍ ຊ່ວງກໍເດິກໆ ນີ້ແຫຼະ ຫຶມໆ ຢູ່ບັນຍາກາດ. ໄປໃສ? ໂດຍ ໂດຍ ໂດຍ. ອ່ະ ກິນ ກິນ ດຽວບ່າວຈະຂຶ້ນໄປເບິ່ງເທິງມັນກ່ອນເດີ ເຮັດຖ້າເດີ. ຊິເຮັດຕົວໃດຕໍ່? ຢ້ານຊິບໍ່ໄດ້ກິນນຳດອກ ແກງໜໍ່ໄມ້ເບິ່ງຊົງແລ້ວ. ເພື່ອຊິແລ້ວ. ໂອ້ ຕະຄວັນກຸບ. ກິນບໍ່ໄດ້ບໍ່? ຂຶ້ນທາງນີ້ບໍ່? ຂຶ້ນທາງນີ້ກໍໄດ້ ຂຶ້ນທາງນັ້ນກໍໄດ້. ອຶບ ຊຶບ ໂອເຄ ຫອມກຸບໆ. ກິນນ້ຳນົມນ້ຳຫວານໄປເດີພີ່ນ້ອງເດີ. ມາ ມາ ກິນນ້ຳຫວານກ່ອນ ກ່ອນ ຢອດອາລົມກ່ອນ. ເອົາ 5 ເຊັນເດີຕົວນັ້ນ. ເອົາຂະໜົມພ້ອມ ກິນເປັບຊີແລ້ວກໍກິນຂະໜົມ. ຂອບໃຈ ຂອບໃຈ ຂະໜົມພ້ອມເດີພີ່ນ້ອງເດີ. ນີ້ເດີນີ້ ທາງຜູ້ໃຫຍ່ເພິ່ນມາໃຫ້. ໄປ ມາເບິ່ງກ່ອນ ເປັນແນວໃດ. ເພງລະມາຊົນນັ້ນບໍ່? ເພງຊົນນັ້ນໂອເຄ. ເອົາແປ້ນຕົວນີ້ເນາະ ຂຶ້ນ ເອົາແປ້ນຕົວນັ້ນລົງ ລົງ ເອົາແປ້ນຕົວຜູ້ຈະຕັດນີ້ລົງ ເອົາແປ້ນນັ້ນເຈົ້າຄິດໄປຕາມຮ່ອງເລີຍ. ເສັ້ນຍາວໆ ຢຽບ. ຖືວ່າເປັນເຂດເປັນແດນແລ້ວບາດນີ້ພີ່ນ້ອງ ເປັນຫ້ອງ ຫ້ອງໃຜຫ້ອງມັນແລ້ວ ຄັກແລ້ວ. ນະ ສະບາຍດີເດີຊ່າງເດີ. ມື້ອື່ນກໍແລ້ວແລ້ວເນາະ ຕົວຝານີ້ເນາະ. ແລ້ວແລ້ວ ຍັງໜ້ອຍດຽວໜຶ່ງ. ບໍ່ດົນລະ. ອັນນີ້ເປັນຫ້ອງຂອງແມ່ໃຈດີພີ່ນ້ອງເອີຍ. ເຂົ້າມາເຮົາກໍຈະເຫັນກັບຄວາມແບບເປັນສ່ວນໂຕລະບາດນີ້ເນາະ. ມາມື້ວານນີ້ເພິ່ນກະຍັງບໍ່ທັນໃສ່ ຫາກະໃສ່ແຕ່ຝັ່ງນີ້ນະ. ຕົກມາມື້ນີ້ ບໍລີມາເບິ່ງແລ້ວ ຖືວ່າເພິ່ນກະເຮັດໄດ້ໄວພໍສົມຄວນເນາະ. ອັນນີ້ກໍຍັງໜ້ອຍດຽວນະພີ່ນ້ອງເອີຍ. ນີ້ກໍເອົາ ຕິດບໍ່? ຕິດໄຟ. ເອົ້າ ຄືບໍ່ມາກິນນ້ຳເຢັນນຳກັນກ່ອນ? ຫາໂຍຕົວນີ້ຢູ່. ລືມໄປວ່າລາວກໍຢູ່ພີ້ ຢູ່ພີ້ອີກຜູ້ໜຶ່ງ. ທີ່ຕາ ແຕ່ກະເປັນໄປດ້ວຍຄວາມຮ້ອນເດີພີ່ນ້ອງ. ຂຶ້ນມານີ້ກໍໄດ້ ຢາກຮ້ອນໜ້ອຍໜຶ່ງ. ປຸບ ຄວັນ ຄວັນ. ຕ້ອງໃສ່ຜ້າປິດປາກແລ້ວ. ແຕ່ ຕ່ກໍຖືວ່າໄວລະ ພີ່ນ້ອງ ເພິ່ນເຮັດ ມັນມີແຕ່ຜູ້ເປັນງານເດ້ ມີແຕ່ຜູ້ໃຫຍ່ເຮັດ ຕຸບ ປຸບ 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 ໂອເຄລະ ພີ່ນ້ອງເອີຍເນາະ. ເຮືອນນາງໃຈດີເຮົາ ກຳລັງດຳເນີນການໃສ່ແປ້ນຝາເຊີລາ ມື້ອື່ນກໍໜ້າຈະບໍລິບູນແລ້ວ ບໍ່ມີບັນຫາແລ້ວ ຕົວນີ້. ທາງບໍລີກໍເຂົ້າມາຢາມເຮືອນນ້ອງເພິ່ນຊ່ວງແລງໆ ມື້ນີ້ກໍໄດ້ມາເວັນແດ່ ມັນກໍເຫັນພາບບັນຍາກາດ ແຕ່ວ່ານ້ຳນີ້ລະ ເສຍແຕ່ນ້ຳ ມັນ ເຮືອນນ້ອງເພິ່ນຢູ່ຄ້ອຍເດ້ພີ່ນ້ອງ ເຫັນບໍ່ ນ້ຳທະລັກເຂົ້າເຮືອນນ້ອງຫຼ້າເພິ່ນ. ກໍຄືວ່າຕ້ອງໃຫ້ກັນເປື້ອນມັນດີໆແດ່ ທາງນັ້ນມັນຈັ່ງຢູ່ໄດ້ ວ່າຊັ້ນ. ໜຶ້ງເຂົ້າບັດນີ້ນະ ໜຶ້ງເຂົ້າເຢັນບໍ່ ຫຼືອຸ່ນເຂົ້າ? ເອົາ ມາ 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 ຮ້ອນແຮງ ຂຶ້ນໄປຮ້ອນແຮງອົບອ້າວ. ເຈົ້າດັບບໍ່ດີນີ້ ແປັບດຽວເດ້ ລະເບີດ. ເຮືອນເຈົ້ານີ້ມັນຕ່ຳໂພດ ໄຟຊິໄໝ້ ເບິ່ງຄັກແນ່ຫັ້ນແຫຼະ ມັນຕ່ຳ. ໄມ້ຢາງໂບ້ງນະບໍ່ນີ້ ແມ່ນບໍ່? ຄົນລະອັນບໍ່? ບໍ່ ອັນນີ້ເດ້ ອັນນີ້ ຕົວຢາງໂບ້ງຫັ້ນລະວະ ຄົນລະຢ່າງບໍ່? ບໍ່ແມ່ນບໍ່? ຄົນລະຢ່າງ ຄົນລະຢ່າງກັນ ໂອເຄ. ເອົາ ໜຶ້ງ ໜຶ້ງ ໃຊ້ໜໍ່ໄມ້ ໃຜເຮັດໜໍ່ໄມ້ຊັ້ນລະ? ແມ່ແຕງຈິງບໍ່? ບັນຍາກາດພີ່ນ້ອງ ເປັນໄປດ້ວຍຄວາມອົບອ້າວແດ່ຈັກໜ່ອຍ. ເອົາ ແຍະພໍແຮງແລ້ວ ແຍະດິນພໍແຮງແລ້ວເນາະ ມືບໍ່ລ້າງ. ບໍ່ໄດ້ປານນັ້ນ. ພັກຮຽນຍາວໆໄດ້ບໍ່ລະ? ຍາວໆເລີຍບັດນີ້ນະ. ໂດຍ ເດືອນ 9 ໄປຮຽນ. 3 ເດືອນ. ວ່າເພິ່ນເສັງແລ້ວເດ້ພີ່ນ້ອງ ພາກັນພັກກະ ອັນນັ້ນລະບໍ່? ຕິດເບິດທຸກຄົນຢູ່ຕິ? ເວົ້າກໍບໍ່ ລືມຖາມ ເສັງຜ່ານຢູ່ຕິ? ຍັງບໍ່ຮູ້ ເອົາ ຕ້ອງລໍເພິ່ນປະກາດອີກເທື່ອໜຶ່ງ. ໂດຍ ໃຜຜ່ານບໍ່ຜ່ານ. ໂດຍ ກະວ່າຜ່ານຢູ່ບໍ່ລະ? ກໍຜ່ານຢູ່ ຜ່ານຢູ່ ຜ່ານຢູ່. ໄຄແລ້ວບໍ່? ໄຄແລ້ວບໍ່ຜ່ານ? ຂ້ອຍຄິດວ່າຜ່ານຢູ່. ມັນກະຫຼາຍຄົນຢູ່ ບໍ່ຮູ້. ລອງເບິ່ງເນາະ ລໍຟັງຜົນເປັນແນວໃດ. ເອົາ ລົງມາ ລົງມາ ລົງມາເລີຍ. ຕົກປານນີ້. ຍັງບໍ່ໄດ້ອາບຮອດນ້ຳໄດ໋ ນ້ອງຫຼ້າເພິ່ນກໍໄດ້. ເອົາ ນຶກໆໆ ສອງສາວຍັງເຂົ້າຫ້ອງນ້ຳແລ້ວ ອ້າຍເບິ່ງ. ເອົາ ສອງສາວ ສອງລຽງ ລຽງແຕ່ງຈິງ. ມັນຕ່ຳກະດອກ. ບ່າວບຸນມາແລ້ວບໍ່? ບ່າວບຸນ ເມືອແລ້ວ ມາແລ້ວ ເມືອແລ້ວ. ເຂົ້າເກົ່າກັບເຂົ້າໃໝ່ ໃຫ້ເບິ່ງນີ້ ຄົນລະສີເລີຍ ເຂົ້າກໍໄດ້. ເຮັດໄດ້ກໍ ບີກັນແຕ່ວ່າ ບໍ່ໄດ້ບີເລີຍ. ໃສ່ແລ້ວ ໃສ່ແລ້ວ ບໍ່ບີມັນກໍຕ້ອງເຫິງໆແດ່ ຄຸມໄວ້ເຫິງໆ ບາດນີ້ ມັນຄວັນ ເອົາຝາໝໍ້ປິດ ໄດ້ແລ້ວ ໄປປະກັນເດີ ດຽວພາມາໃໝ່. ກັນທັນກໍຊິມາກິນແກງໜໍ່ໄມ້ນຳ. ຕຳຫົວ. ໂອ້ຍເນາະ ຂະໜາດໂຕນ້ອຍໆໜຶ່ງກໍໄດ້. ເອົາໄປປະກັນເດີ. ໂອເຄ ໂດຍ ໂດຍ ໂດຍ. ໄປພີ່ນ້ອງ ມາເບິ່ງເຮືອນນາງຫຼ້າເພິ່ນ ກະຖືວ່າມື້ນີ້ໄປໄດ້ຄືບໜ້າໄປໄດ້ຫຼາຍ. ເບິ່ງແດດສ່ອງ ຄືບໜ້າໄປໄດ້ຫຼາຍພໍສົມຄວນພີ່ນ້ອງເອີຍເນາະ. ເຮືອນນາງໃຈດີເຮົາ ວ່ານ້ຳເສຍແຕ່ນ້ຳນີ້ແຫຼະ ທະລັກເຂົ້າຫຼັງ. ໄປ ບ່າວລີຂໍໂຕເດີນທາງກ່ອນ. ຈັ່ງໃດກໍໄດ້ ບັດນີ້ມີແຕ່ຝາກເຮືອນນ້ອງໆເພິ່ນແດ່ ຕິດຕາມວ່າມື້ໃດຊິແລ້ວ ມື້ໃດຈັ່ງໃດ. ກະບໍ່ເຫິງດອກ ບ່າວລີເບິ່ງ ເພາະວ່າມັນເຈາະເຂົ້າມາ ເຈາະເຂົ້າມາແລ້ວເນາະ. ມີແຕ່ບ່າວລີຂໍໂຕເດີນທາງກ່ອນເນາະ. ມີແຕ່ເຮືອນນ້ອງເພິ່ນຊິສຳເລັດເສັດສິ້ນມື້ໃດກະຈັ່ງຕິດຕາມຂຶ້ນເຮືອນ ສະແດງຄວາມຍິນດີນຳນ້ອງເພິ່ນນຳກັນ. ສະບາຍດີ ບາຍບາຍພີ່ນ້ອງ.